ຖ້າສົມມຸດວ່າເຮົາມີເງິນ 1000 ໂດລາ, ເຮົາຄວນຈະແບ່ງລົງທຶນແບບໃດ ເພື່ອທີ່ຈະໃຫ້ມັນນັ້ນປອດໄພ ແລະ ສາມາດສ້າງກຳໄລໄດ້ຈາກການເທຣດນີ້ເນາະ. ເຊິ່ງໃນຄລິບນີ້ດຽວຂ້ອຍຈະມາໃຫ້ຂໍ້ຄິດກ່ຽວກັບການແບ່ງເງິນມາລົງທຶນໃນຕົ້ນທຶນ 1000 ໂດລານີ້ເນາະ, ໃຫ້ແຕ່ລະຄົນຟັງໄວ້ເປັນກໍລະນີສຶກສາເນາະ. ສຳລັບມືໃໝ່ຟັງໄວ້ເປັນກໍລະນີສຶກສາເນາະ, ມືເກົ່າກໍຟັງໄດ້ເນາະ, ມັນບໍ່ໄດ້ເສຍຫາຍອີ່ຫຍັງເນາະ. ສຳລັບວິທີການແບ່ງຕົ້ນທຶນ ຟັງໄວ້ເພີ່ມຄວາມຮູ້ຂອງຕົວເອງ ກໍເປັນສິ່ງທີ່ດີຄືກັນເນາະ. ສຳລັບຕົ້ນທຶນ 1000 ໂດລາທຸກຄົນເນາະ, ເປັນຕົ້ນທຶນທີ່ເອີ້ນວ່າຄ່ອນຂ້າງວ່າຫຼາຍໄດ໋ເນາະ. 1000 ໂດລາ ຫຼືວ່າ 1000 USDT ນີ້ເປັນຕົ້ນທຶນທີ່ເອີ້ນວ່າຄ່ອນຂ້າງວ່າຫຼາຍເລີຍ. ຖ້າຫາກວ່າເຮົາຕີເປັນເງິນກີບຂອງເຮົາເນາະທຸກຄົນ ກໍຄືປະມານ 20 ປາຍກວ່າລ້ານເນາະ, ຫຼາຍເລີຍເນາະ. ສຳລັບຄົນອື່ນອາດຈະໜ້ອຍ ແຕ່ສຳລັບຂ້ອຍ ຂ້ອຍວ່າມັນຫຼາຍເນາະ ໃນຕົ້ນທຶນ 1000 ໂດລານີ້ນະເນາະ. ໃນການເທຣດນີ້ທຸກຄົນເນາະ, ບໍ່ແມ່ນວ່າເຮົາມີ 1000 ໂດລາແລ້ວ ເຮົາຈະເອົາມາທຸ່ມເທຣດພາຍໃນຄັ້ງດຽວເລີຍ, ບໍ່ແມ່ນ, ຂ້ອຍບໍ່ແນະນຳເດີເນາະ. ເພາະວ່າການເທຣດແບບນີ້ນະ ເອີ້ນວ່າມັນມີຄວາມສ່ຽງທີ່ສູງແຮງເລີຍເນາະ. ຄວາມສ່ຽງຂອງມັນຈະສູງ, ຄັນວ່າເຮົາພາດກໍຄືເຮົາຈະເບິດເລີຍເນາະ. ເພາະສະນັ້ນຂ້ອຍຈຶ່ງບໍ່ແນະນຳໃຫ້ເອົາ 1000 ໂດລານີ້ນະ ມາທຸ່ມພາຍໃນການເທຣດຮອບດຽວເນາະ. ຂ້ອຍແນະນຳໃຫ້ແຕ່ລະຄົນນັ້ນເອົາເຂົ້າມາເທຣດເທື່ອລະໜ້ອຍເນາະ, ເອົາເຂົ້າມາເທຣດເທື່ອລະໜ້ອຍ, ເອົາເຂົ້າມາເທຣດ 10 ເປີເຊັນກໍໄດ້ ແລ້ວເກັບອີກ 90 ເປີເຊັນເອົາໄວ້ເນາະ. ກໍຄືຍົກຕົວຢ່າງວ່າເອົາເຂົ້າມາເທຣດ 100 ເນາະ, ເອົາເຂົ້າມາເທຣດ 100 ແລ້ວເກັບເອົາໄວ້ໃນກະເປົາ 900 USDT ເພື່ອເປັນທຶນສຳຮອງເນາະ, ເພື່ອເອົາໄວ້ເປັນທຶນສຳຮອງ ແລ້ວເອົາ 100 ນັ້ນເອົາມາວາງແຜນເທຣດເນາະ. 100 USDT ນັ້ນເອົາມາວາງແຜນເທຣດ, ຕັ້ງເປົ້າໄດ້ເປົ້າເສຍໃຫ້ກັບຕົວເອງ, ຕັ້ງເປົ້າວ່າໃນວັນນີ້ເຮົາຈະເອົາກຳໄລເທົ່ານີ້, ເສຍເທົ່ານີ້ເຮົາຊິຢຸດ, ໄດ້ເທົ່ານີ້ເຮົາຊິຢຸດເນາະ. ເກັບກຳໄລບໍ່ຕ້ອງເກັບຫຼາຍເນາະ, ເກັບກຳໄລເກັບພຽງແຕ່ 5 ຫາ 6 ເປີເຊັນກໍພໍແລ້ວ ຫຼື 10 ເປີເຊັນກໍພໍແລ້ວເນາະ, ໃນຕົ້ນທຶນ 100 USDT ນັ້ນເນາະ, ບໍ່ຕ້ອງເກັບກຳໄລຫຼາຍເນາະ. ເພາະວ່າການທີ່ວ່າເຮົາເທຣດແບບນີ້ທຸກຄົນເນາະ, ມັນຈະເຮັດໃຫ້ສາມາດຫຼຸດຜ່ອນຄວາມສ່ຽງລົງມາໄດ້ຄ່ອນຂ້າງວ່າຫຼາຍເລີຍໃນການເທຣດແບບນີ້ເນາະ. ຄັນວ່າມັນເສຍ ກໍໃຫ້ມັນເສຍຕາມເປົ້າເນາະ, ຄັນວ່າມັນເສຍກໍໃຫ້ມັນເສຍຕາມເປົ້າ. ວາງແຜນໃນຕົ້ນທຶນ 100 USDT ນັ້ນ 10 ເປີເຊັນຂອງ 1000 ຫັ້ນເນາະ. ຖ້າຫາກວ່າມັນເສຍ 10 ເປີເຊັນໂຕນັ້ນ, ຖ້າຫາກວ່າມັນເສຍ 100 ເປີເຊັນໂຕນັ້ນ ຢຸດເນາະ, ຢຸດເທຣດ ແລ້ວທົບທວນຕົວເອງ, ຖາມຕົວເອງວ່າເສຍຍ້ອນຫຍັງ, ຜິດພາດຍ້ອນຫຍັງ, ແລ້ວນຳທຶນສຳຮອງຂອງເຮົາເຂົ້າມາເພື່ອທີ່ຈະແກ້ເນາະ. ແຕ່ຕ້ອງສຶກສາຫາຄວາມຮູ້ໃຫ້ດີໆກ່ອນເນາະ, ບໍ່ແມ່ນວ່າເສຍປຸບແລ້ວຈະເອົາເຂົ້າມາແກ້ເລີຍ, ບໍ່, ຢ່າເຮັດເດັດຂາດເນາະ. ຄັນວ່າເສຍປຸບແລ້ວເຈົ້າຈະເອົາເຂົ້າມາແກ້ເລີຍ, ເຈົ້າຈະເສຍໄປຫຼາຍກວ່າເກົ່າເນາະ. ເພາະສະນັ້ນ ຄັນວ່າເສຍໄປແລ້ວ, ເສຍໂຕ 10 ເປີເຊັນ 100 ໂດລາຫັ້ນນະເນາະ, ຄັນເສຍໄປແລ້ວ ສຶກສາທົບທວນຕົວເອງຄືນວ່າເຮົາພາດຍ້ອນຫຍັງ, ເຮົາເສຍຍ້ອນຫຍັງເນາະ. ຖ້າວ່າຮູ້ຈຸດອ່ອນຂອງຕົວເອງແລ້ວກໍໄປແກ້ໄຂມັນ. ຫຼັງຈາກທີ່ແກ້ໄຂແລ້ວ, ໝັ້ນໃຈແລ້ວ, ໝັ້ນໃຈວ່າຄວາມຮູ້ເຮົາພຽງພໍແລ້ວ, ເຮົາໝັ້ນໃຈໃນສິ່ງທີ່ເຮົາສາມາດແກ້ມາໄດ້ແລ້ວ, ເຮົາກໍນຳຕົ້ນທຶນ ຫຼືວ່ານຳທຶນສຳຮອງຂອງເຮົານັ້ນເຂົ້າມາເພື່ອທີ່ຈະແກ້ໂຕທີ່ເສຍໄປນີ້ ແລະ ກໍແກ້ໃນໄລຍະຍາວ, ບໍ່ແມ່ນຈະແກ້ໃນໄລຍະສັ້ນເນາະ. ອັນນີ້ຄືວິທີການແບ່ງທຶນມາເທຣດ, ກໍຄືມີ 1000 ໂດລາໃຫ້ແບ່ງ 10 ເປີເຊັນມາເທຣດເນາະ, 100 ເປີເຊັນໃຫ້ແບ່ງ 10 ເປີເຊັນມາເທຣດເນາະ, ເພື່ອມັນຈະສາມາດຫຼຸດຜ່ອນຄວາມສ່ຽງລົງມາໄດ້ຫຼາຍເລີຍ ແລະ ເວລາທີ່ວ່າເຮົາເສຍ, ເຮົາຍັງມີທຶນສຳຮອງໃນການແກ້ມືອີກເນາະ. ຫວັງວ່າຄລິບນີ້ຈະເປັນຂໍ້ຄິດ ແລະ ຄວາມຮູ້ດີໆໃຫ້ກັບຫຼາຍໆຄົນ. ຢ່າລືມວ່າທຸກການລົງທຶນມີຄວາມສ່ຽງ. ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆ. ສຳລັບຄລິບນີ້ບໍ່ໄດ້ມາຊັກຊວນໃດໆ, ຂ້ອຍພຽງແຕ່ມາໃຫ້ຂໍ້ຄິດ ແລະ ຄວາມຮູ້ເທົ່ານັ້ນເນາະ. ຖ້າຫາກວ່າຂ້ອຍເວົ້າຜິດປະການໃດກໍຂໍໂທດ ຂໍອະໄພເນາະ. ທຸກຄົນກໍສາມາດຄອມເມັນມາແລກປ່ຽນຄວາມຮູ້ນຳກັນໄດ້ເນາະ. ຢ້ຳອີກເທື່ອໜຶ່ງເດີ, ທຸກການລົງທຶນມີຄວາມສ່ຽງ. ກ່ອນຈະລົງທຶນສຶກສາ ແລະ ຫາຄວາມຮູ້ໃຫ້ມັນດີໆເນາະ. ກົດຕິດຕາມໄວ້ ແລ້ວມາເຈີກັນໃໝ່ກັບຂໍ້ຄິດ ແລະ ຄວາມຮູ້ຕໍ່ໄປ. ບາຍບາຍ.